ສະບາຍດີເນາະໝົດທຸກຄົນເນາະ. ສຳລັບມື້ນີ້ກະເປັນມື້ທີ່ຂ້ອຍໄດ້ກັບມາຢາມບ້ານ ກັບເຮືອນກັບຊ່ອງ ມາເບິ່ງບ້ານ ແລ້ວກະເປັນມື້ທີ່ຂ້ອຍຕັດສິນໃຈຢ່າງເດັດຂາດວ່າ ຂ້ອຍຈະລາອອກຈາກງານປະຈຳເນາະ. ຄັ້ງແລກທີ່ຂ້ອຍຈະຕັດສິນໃຈອອກຈາກງານປະຈຳ ແລ້ວກະກັບມາບ້ານເນາະ, ຂ້ອຍກະຮູ້ສຶກແບບວ່າເສຍໃຈ ແລ້ວກະຮູ້ສຶກເສຍດາຍເຕີບເນາະທຸກຄົນ. ເນື່ອງຈາກວ່າອາຊີບທີ່ຂ້ອຍເລືອກ ຫຼືວ່າວຽກທີ່ຂ້ອຍເຮັດນັ້ນ ກະເປັນວຽກທີ່ຂ້ອຍຄ່ອນຂ້າງມັກ ແລ້ວກະຮັກໃນອາຊີບທີ່ຂ້ອຍເລືອກ, ແຕ່ວ່າມັນກະມີປັດໄຈຫຼາຍໆຢ່າງເນາະທຸກຄົນເນາະ ທີ່ເຮັດໃຫ້ຂ້ອຍແບບວ່າທົນຢູ່ກັບຄວາມເຈັບປວດນັ້ນອີກຕໍ່ໄປບໍ່ໄດ້. ເພາະວ່າມັນຄ້າຍກັບວ່າຂ້ອຍຢູ່ຕໍ່ໄປແລ້ວ ຂ້ອຍຝືນໃຈຕົວເອງ, ຂ້ອຍເຮັດແລ້ວມັນຄ້າຍກັບວ່າບໍ່ມີຄົນທີ່ເຫັນຄຸນຄ່າໃນສິ່ງທີ່ຂ້ອຍເຮັດເລີຍ. ແລະ ໃນເມື່ອທີ່ຂ້ອຍຢູ່ແບບບໍ່ມີຄວາມສຸກແບບນັ້ນ ແລະ ບໍ່ມີໃຜທີ່ເຫັນຄຸນຄ່າໃນຕົວຂ້ອຍ, ເຫັນຄວາມສາມາດທີ່ຂ້ອຍມີ ຫຼືວ່າສັກກະຍະພາບທີ່ຂ້ອຍໄດ້ສ້າງ value ຫຼືວ່າສ້າງຄຸນຄ່າໃຫ້ກັບບໍລິສັດນັ້ນໆ, ມັນຈຶ່ງເປັນອີກໜຶ່ງສາເຫດເນາະ ທີ່ວ່າຂ້ອຍນັ້ນໄດ້ຕັດສິນໃຈລາອອກຈາກງານປະຈຳບ່ອນເກົ່າ ແລະ ກັບຄືນມາພັກຜ່ອນ ຫຼືວ່າ relax ຢູ່ໃນບ້ານ. ເຊິ່ງຕອນນີ້ຂ້ອຍກໍບໍ່ຮູ້ດອກວ່າຊີວິດຂອງຂ້ອຍນັບຈາກມື້ນີ້ເປັນຕົ້ນໄປຈະເປັນແນວໃດ. ຂ້ອຍຈະມີວຽກເຮັດງານທຳ ຫຼືວ່າຂ້ອຍຈະເຮັດແນວໃດກັບຊີວິດຫຼັງຈາກນີ້. ແຕ່ຂ້ອຍຮູ້ສຶກວ່າຊີວິດຂອງຂ້ອຍມັນຍັງຄົງຈະໄປໄກກວ່ານີ້ ແລະ ຂ້ອຍກໍມາຄິດທົບທວນຕົວເອງດີແລ້ວວ່າ ຂ້ອຍຈະບໍ່ຢູ່ກັບຄົນທີ່ບໍ່ເຫັນໃນຄຸນຄ່າ ຫຼື ບໍ່ເຫັນໃນສັກກະຍະພາບທີ່ຂ້ອຍມີ ແລະ ຂ້ອຍສ້າງ value ໃຫ້ກັບພວກເຂົາຢ່າງເດັດຂາດ. ຂ້ອຍຈຶ່ງຕັດສິນໃຈອອກມາ ທັງທີ່ຂ້ອຍບໍ່ໄດ້ຢາກອອກຈາກມັນເລີຍ. ຂ້ອຍຍັງຢາກເຮັດ, ຂ້ອຍຍັງຢາກສ້າງຄຸນຄ່າ, ຂ້ອຍຍັງຢາກທີ່ຈະໄປຕໍ່ກັບມັນ. ຂ້ອຍຍັງພ້ອມທີ່ຈະຮຽນຮູ້ກັບການສ້າງລະບົບຂອງບໍລິສັດນັ້ນໆ, ແຕ່ຂ້ອຍທົນທີ່ຈະຢູ່ກັບຄວາມແບບມັນບັ່ນທອນໃຈນະທຸກຄົນ, ມັນເວົ້າບໍ່ໄດ້, ມັນຮູ້ສຶກແບບວ່າມັນເສຍຄຸນຄ່ານະ. ເວລາທີ່ເຮົາເຮັດສິ່ງໃດສິ່ງໜຶ່ງແລ້ວ ຄົນອື່ນເຂົາບໍ່ໄດ້ເຫັນຄຸນຄ່າໃນຕົວເຮົາ, ເຮົາກໍຈະຮູ້ສຶກແບບວ່າບໍ່ຢາກເຮັດມັນອີກຕໍ່ໄປ. ເຖິງວ່າວຽກທີ່ເຮົາເຮັດ ເຮົາຈະຮັກ ເຮົາຈະມັກຫຼາຍປານໃດກໍຕາມ, ແຕ່ຖ້າມັນມາຮອດຈຸດໆໜຶ່ງທີ່ຄົນອື່ນເຂົາບໍ່ໄດ້ໃສ່ໃຈ, ເຂົາບໍ່ໄດ້ເຫັນຄຸນຄ່າໃນໂຕ, ໃນສິ່ງທີ່ເຮົາສ້າງ, ໃນສິ່ງທີ່ເຮົາເຮັດ, ເຮົາຫວັງດີກັບພວກເຂົາ ແລະ ຍັງຢາກຈະໄປຕໍ່ໃນໜ້າທີ່ການງານທີ່ເຮົາເລືອກທີ່ຈະເຮັດກັບເຂົາ, ແຕ່ໃນເມື່ອເຂົາເລືອກທີ່ຈະບໍ່ເຫັນຄຸນຄ່າຂອງເຮົາ ແລະ ບໍ່ເຫັນໃນສັກກະຍະພາບຂອງເຮົາ, ເຮົາຈຶ່ງຕັດສິນໃຈທີ່ຈະລາອອກ ແລະ ກັບມາບ້ານ. ເຊິ່ງຂ້ອຍກະຄິດວ່າການທີ່ຂ້ອຍຕັດສິນໃຈແບບນີ້ກະບໍ່ຜິດ ແລະ ກະບໍ່ຖືກ, ເພາະວ່າຊີວິດມັນຍັງມີອີກຫຼາຍໆຢ່າງທີ່ເຮົາຈະຕ້ອງໄດ້ຮຽນຮູ້, ໄດ້ປະເຊີນ ແລະ ກະໄດ້ພົບພໍ້, ໄດ້ທ້າທາຍກັບມັນ. ເພາະສະນັ້ນ ຖ້າເຮົາຢູ່ກັບຄົນທີ່ເຂົາເຫັນຄຸນຄ່າໃນຕົວເຮົາ, ເຮົາກໍຈະມີຄວາມສຸກ ແລະ ມີແຮງບັນດານໃຈໃນການສູ້ຕໍ່. ແຕ່ ໃນເມື່ອເຮົາມາຢູ່ໃນຈຸດໆໜຶ່ງທີ່ບໍ່ມີຜູ້ໃດເຫັນຄຸນຄ່າໃນຕົວເຮົາ, ເຮົາກໍຕ້ອງກັບມາເບິ່ງຕົວເອງ ແລ້ວກະເຫັນຄຸນຄ່າໃນຕົວເອງໃຫ້ມັນຫຼາຍຂຶ້ນ.